ເຈົ້າ ສະບາຍດີ, ພົບກັນເຊັ່ນເຄີຍນະ ກັບທີມງານຂອງພວກເຮົາ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການລົບໃນໂປຣແກຣມ Microsoft Excel ນະ. ຢູ່ໃນນີ້ຂ້າພະເຈົ້າຍົກຕົວຢ່າງເນາະ ຈະເປັນລາຍຊື່ອຸປະກອນເນາະ ອຸປະກອນການຮຽນ. ນີ້ເຮົາຈະມີຫ້ອງລາຄາຂາຍເນາະ ຄວາມໝາຍກໍຄືເຮົາຈະເຮັດ ຕົວນີ້ເປັນລາຄາທີ່ຂ້າພະເຈົ້າສົມມຸດວ່າເປັນຮ້ານນະ ລາຄາຮ້ານທີ່ຂາຍອອກ. ຕົວນີ້ແມ່ນລາຄາທີ່ຊື້ມາເນາະ ຫຼືວ່ານຳເຂົ້າເນາະ ທາງລາຄາທີ່ຊື້ມາ. ເພາະສະນັ້ນຈຶ່ງວ່າຜົນກຳໄລເນາະ ກຳໄລນະ. ຕົວນີ້ກໍຄືເຮົາຢາກຮູ້ຜົນກຳໄລ ກໍຄືເຮົາຈະເອົາຫຍັງ ເອົາລາຄາຂາຍເນາະ ລົບໃຫ້ລາຄາຊື້ ເຖິງຈະໄດ້ ຕາມສູດລົບຂອງເຮົາກໍສາມາດຄິດໄລ່ໄດ້ແບບນີ້. ກໍລະນີທີໜຶ່ງ ຄືເທົ່າກັບນະ ເອົາຫ້ອງລາຄາຂາຍນີ້ແຫຼະເນາະ ມາລົບໃຫ້ລາຄາຊື້ ເຮົາກໍເປີດວົງເລັບນະ ຫ້ອງລາຄາຂາຍນີ້ລົບໃຫ້ລາຄາຊື້ນີ້ ແລ້ວກະອັດວົງເລັບ Enter ປຶບ 1,500 ເນາະ ເຊິ່ງຊື້ຂາຍ 3,000 ເນາະ ຊື້ມາ 1,500 ກໍຈະເປັນ 1,500. ອັນນີ້ກໍລະນີທີໜຶ່ງ. ກໍລະນີທີສອງ ຖ້າວ່າເຮົາບໍ່ຢາກໃສ່ວົງເລັບ ເຮົາກໍເລືອກເອົາເຊວລາຄາຂາຍນີ້ເລີຍເນາະ ລົບໃຫ້ເຊວລາຄາຊື້ເນາະ 1,900 Enter ປຶບ ມັນກໍຈະເທົ່າຢູ່ 600 ນະ 600 ກີບ. ແລ້ວກະບັນທັດນະ ບັດນີ້ຕໍ່ມາບັນທັດ ສຳລັບບັນທັດນີ້ນະ ທັງສອງວິທີນີ້ຖືວ່າເປັນວິທີການລົບ ໝາຍຄວາມວ່າເຮົາຈະນຳໃຊ້ ໃສ່ວົງເລັບກໍໄດ້ ຫຼື ບໍ່ໃສ່ວົງເລັບກໍໄດ້ເນາະ ຜົນອອກມັນຈະອອກມາຄືກັນນະ. ຕົວນີ້ຄືກັນເນາະ ຕົວນີ້ກໍຈະເທົ່າກັບ ເຮົາກໍສາມາດ copy ລົງໄດ້ເລີຍເນາະ ສົມມຸດເຮົາຕ້ອງການນຳໃຊ້ສູດນີ້ເນາະ ຫຼື ພວກເຈົ້າກໍສາມາດຂຽນເອົາໄດ້ເນາະ ຕົວນີ້ຈະເປັນ 2,800 ລົບໃຫ້ 2,000 ແມ່ນບໍ່? Enter ປຶບ ກໍຈະເທົ່າຢູ່ 800 ເນາະ. ດັ່ງນັ້ນກໍຖ້າຕ້ອງການ copy ຕົວນີ້ລົງເລີຍ ກໍສາມາດ copy ລົງໄດ້ເນາະ. ຂ້າພະເຈົ້າຈະເອົາຕົວນີ້ເນາະ copy ເພາະວ່າສຳລັບຕົວເມື່ອກີ້ແລ້ວມັນຈະເປັນ ເຂົາເອີ້ນວ່າຂຽນຈຳນວນຕົວເລກເອົາເນາະ ເຮົາບໍ່ສາມາດ copy ໄດ້ ແຕ່ຕົວນີ້ເຮົາໃຊ້ສູດ ເຮົາກໍດຶງລົງມານີ້ເລີຍນະ. ອັນນີ້ຈະເປັນຜົນລົບນະ ງ່າຍໆແບບນີ້ນະ. ແຕ່ວ່າຂ້າພະເຈົ້າກໍຈະແນະນຳຕື່ມເນາະ ຂ້າພະເຈົ້າຈະແນະນຳຢູ່ ເວລາທີ່ເຮົາຕ້ອງການຄິດໄລ່ ຖ້າມີວົງເລັບຫຼາຍວົງເລັບທີ່ມັນຊ້ອນກັນເນາະ ເຮົາຄິດວ່າການເຮັດວຽກຂອງ Microsoft Excel ມັນຈະເຮັດວຽກໃນຮູບແບບໃດນະ. ຂ້າພະເຈົ້າຍົກຕົວຢ່າງເລີຍ ນີ້ຂ້າພະເຈົ້າຍົກຕົວຢ່າງວ່າທ້າວຄຳເນາະ ໄດ້ຊື້ປຶ້ມຂຽນສາມຫົວ ບັນທັດນີ້ສີ່ຫົວ ສີ່ອັນເນາະ ແລ້ວກໍນ້ຳລຶບນີ້ຫ້າອັນເນາະ. ໝາຍຄວາມວ່າເຮົາຢາກບວກທັງສາມນີ້ເນາະ ຢາກຄິດໄລ່ວ່າທັງສາມນີ້ເປັນລວມເປັນເງິນເທົ່າໃດເນາະ ໂດຍເອົາລາຄາຂາຍນີ້ເນາະ ລາຄາຂາຍອອກຈາກຮ້ານນີ້ ເຮົາກໍຈະສາມາດຄິດໄລ່ໄດ້ເລີຍເນາະ ຕົວນີ້. ດຽວເອົາຕົວໃຫຍ່ຂຶ້ນໜ້ອຍໜຶ່ງເນາະ ຕົວນີ້ກໍຈະເທົ່າກັບ ເຮົາມາໄລ່ເລີຍ ເທົ່າກັບນະ ເທົ່າກັບ ຕົວນີ້ເຮົາຈະມີຢູ່ສາມເນາະ ເທົ່າກັບ ຕົວນີ້ເຮົາມີປຶ້ມຂຽນສາມຫົວ ເຮົາກໍສາມຄູນໃຫ້ຫຍັງ? ຄູນໃຫ້ເຊວປຶ້ມຂຽນຂາຍອອກ 3,000 ເນາະ ຄູນນີ້ເຮົາຂຽນຫຍັງ? ໄມ້ດາວເນາະ ຄູນໃຫ້ 3,000 ແມ່ນບໍ່? ເຮົາກໍເລືອກຄລິກ 3,000 ແລ້ວກໍຈະມີເຄື່ອງໝາຍບວກແມ່ນນະ ເຄື່ອງໝາຍບວກ ແລ້ວເຄື່ອງໝາຍບວກແລ້ວ ເຮົາຈະມາເອົາບັນທັດສີ່ອັນ ຄູນໃຫ້ຫຍັງ? ຄູນໃຫ້ບັນທັດ ລາຄາບັນທັດ 2,800 ເນາະ ເຮົາກໍຈະສີ່ຄູນ 2,800 ເນາະ ສີ່ຄູນ 2,800 ແລ້ວກໍສີ່ຄູນ 2,800 ແລ້ວກໍບວກໃຫ້ຫ້າເນາະ ນ້ຳລຶບຫ້າອັນ ຄູນໃຫ້ນ້ຳລຶບ 5,000 ເນາະ ລາຄາຂາຍ Enter ປຶບ ຈະເທົ່າຢູ່ 42,000 ເນາະ 45,200 ນະ 45,200 ຕົວນີ້ຄືຈະເປັນລາຄາລວມເນາະ ຂອງທ້າວຄຳທີ່ຈ່າຍໄປ. ແລະ ໂຕນີ້ສົມມຸດວ່າເນາະ ຂ້າພະເຈົ້າສົມມຸດວ່າໃນການຊື້ນະ ໃນການຊື້ນີ້ ມີສ່ວນຫຼຸດຢູ່ 5,000 ກີບນະ ວ່າຊັ້ນຊະ 5,000 ກີບນະ. ເຮົາມາເບິ່ງສູດໂຕນີ້ເລີຍ ຈະໄດ້ຄູນ ເຮົາກະເອົາຈຳນວນທັງໝົດເນາະ ຄິດໄລ່ໄດ້ມາ ແລ້ວເຮົາລົບໃຫ້ເທົ່າໃດ 5,000 ນະ. ໝາຍຄວາມວ່າໂຕນີ້ຂ້າພະເຈົ້າຈະສະແດງໃຫ້ເຫັນຫຍັງວ່າ ກົດການຄຳນວນບວກລົບ ແລ້ວກະຄູນຢູ່ໃນ Excel ຈະຄຳນວນແບບໃດ. Enter ປຶບ ກໍເທົ່າຢູ່ 40,200 ເນາະ. ໝາຍຄວາມວ່າໂຕນີ້ມາສັງເກດນຳກັນເລີຍ ສັງເກດງ່າຍໆ ກໍຄື ຫຼັກການຄິດໄລ່ໃນ Excel ກໍຈະຄືຫຼັກການຄິດໄລ່ໃນຈັກ ໃນເຄື່ອງຄອມພິວເຕີທົ່ວໄປ ໂດຍສະເພາະມັນຈະຄິດໄລ່ຫຍັງ ຄິດໄລ່ຄູນກ່ອນເນາະ ອາດຈະຄິດໄລ່ຄູນກ່ອນນີ້ ແລ້ວຈຶ່ງມາຫຍັງ ບວກ ແລະ ລົບຕາມຫຼັງເນາະ. ເພາະສະນັ້ນ ໝາຍຄວາມວ່າເຮົາສາມາດນຳໃຊ້ອັນນີ້ຄືກັບຈັກຄິດໄລ່ ຄືທີ່ເຮົາເຄີຍໃຊ້ຜ່ານມາເລີຍເນາະ. ເຈົ້າ ສຳລັບການລົບເຮົາກໍຈະແນະນຳສ່ຳນີ້ເນາະ ຖືວ່າສຳລັບທ່ານໃດທີ່ຍັງບໍ່ທັນເຂົ້າໃຈເລິກວ່າມັນສາມາດຄຳນວນໄດ້ແບບໃດແດ່ ກໍສາມາດເບິ່ງເປັນແບບຢ່າງໄດ້ເນາະ ຫຼືຖ້າວ່າຕ້ອງການກໍຄິດວ່າມັນມີປະໂຫຍດ ກໍສາມາດກົດໄລກົດແຊໃຫ້ຂ້າພະເຈົ້າໄດ້ເນາະ. ເຈົ້າ ຂໍຂອບໃຈ.